ນີ້ກໍເປັນໂຕະຫີນອັນທີ່ FC ເນາະ FC ສັ່ງນຳອັນເອື້ອຍອູ່ ນຳອ້າຍໂຕ້ຍໃຫ້ເນາະ. ກະໄດ້ອັນຫຼາຍມື້ແຫຼະ ແຕ່ວ່າບໍ່ທັນໄດ້ມາເຮັດຄລິບຂອບໃຈເນາະ. ຂອບໃຈເດີ ຂອບໃຈອັນ FC ທາງອັນຫຼວງພະບາງເດີ ຂອບໃຈທີ່ຕິດຕາມເນາະ ຂອບໃຈທີ່ມີນ້ຳໃຈ ຂອບໃຈທີ່ເອົາຫາຊື້ໃຫ້. ພໍດີເລີຍ ພໍດີເອົາໄວ້ໜ້າເຮືອນແບບນີ້ເລີຍ ພໍດີເອົາໄວ້ນັ່ງຫຼິ້ນເນາະ. ອັນນີ້ແມ່ນອັນເຂົາເຈົ້າມາຖົມດິນ ຊິເຮັດອັນເປັນອັນ ມ.ປາຍ ບັດນີ້ນະ ມ.5 ຮອດ ມ.7 ຕອນນີ້ແມ່ນພັກທ່ຽງແລ້ວເນາະ ຢາກຝົດໆແດ່ ພັກທ່ຽງລະ. ລາວຖົມດິນນີ້ນະ ອັນເໝົາເລີຍເນາະ ເໝົາດິນມາຖົມເລີຍ ແມ່ນ 150 ລ້ານກີບ ຖົມທັງໝົດນີ້ເລີຍ. ຈັກຄັນບໍ່ຮູ້ເລີຍດິນນະ ຮູ້ແຕ່ວ່າຖົມໃຫ້ມັນທົ່ວດິນນີ້ ກວ້າງໆເດ້ລະ 150 ລ້ານກີບ. ຖົມແລ້ວລາວກໍຊິເລີ່ມສ້າງອັນ ສ້າງໂຮງຮຽນເລີຍນີ້ນະ ເພິ່ນວ່າປີໜ້າ ເດືອນ 9 ປີໜ້າເນາະ 2026 ໃຫ້ໄດ້ຂຶ້ນສອນ. ພໍດີພວກ ມ.4 ພວກ ມ.ຕົ້ນນີ້ຂຶ້ນ ມ.5 ເລີຍຊີ້ນະ. ກະເພິ່ນຊິເຮັດເດີ່ນບານຢູ່ເຄິ່ງກາງບໍ ໜ້າຈະປະມານນີ້. ມີນ້ອງອັນນັ້ນມາຂໍອັນ ຫວ່ານ ອຸ້ຍແມ່ ຖ່າຍອັນຫວ່ານຖອນພິດ ອັນນັ້ນເນາະ ເຂົາວ່າເນາະ ຖ່າຍຢູ່ເຮືອນນ້ອງປິນແກ້ວມື້ນັ້ນຫັ້ນນະ. ເມື່ອອັນວ່າຊິປູກ ແມ່ວ່າຊິປູກຫອມ ແມ່ ອີແມ່ຊື້ອັນນັ້ນມາແລ້ວຫວາ ແນວມັນນະ ປູກຫອມບົ່ວຫອມປ້ອມ. ເອົາ ໃຜເປັນຫຍັງ? ພໍ່ມີດບາດມື ມີດບາດມື ມັນເຂົ້າເລິກ. ເອີ ຈອດໄວ້ກ່ອນ ຫວ່ານຈອດ. ເອົາມາຢູ່ແຈພີ້ລະ ຕອນນັ້ນຢູ່ພຸ້ນ ຢາຍທົ່ວທີບ ໄດ້ຢູ່ຂ້າງຫຼັງນ້ຳພຸ້ນກໍມີ. ນີ້ກໍມີ ເອົາແກ່ນມັນໄປປູກກໍໄດ້ ແກ່ນມັນນະ ເອົາຕົວມັນແກ່ໄປປູກ. ປູກມັນກໍ ບາດໜຶ່ງມັນກໍຂຶ້ນ. ອັນນີ້ມັນຫຼົ່ນ ມັນຫຼົ່ນແລ້ວຝົນຕົກນ້ຳໄຫຼແລ້ວ ຄຸປົງໝົດທຸກບ່ອນ. ໃຜ ເອີ ເປັນເດີ ເບິ່ງອັນໃບຊະພູ ໃບຜັກອີເລີດ ເລື່ອຍໄມ້ຕິ ເລື່ອຍໄມ້ ເພິ່ນເລື່ອຍໄມ້ ເພິ່ນເຮັດໂຮງງານ ອັນໂຮງເລື່ອຍນະ ມັນມີດບາດມືລາວ. ອັນນີ້ກໍເປັນຫຼັງບ້ານຕິ ກໍບໍ່ໄດ້ ເຮືອນບໍ່ໄດ້ກວ້າງເລີຍເນາະ ຫຼັງບ້ານ. ບໍ່ຮູ້ຊິປູກ ມັນ ດິນມັນບໍ່ງາມນະ ດິນອັນຢູ່ເຮືອນຕິກນະ ມັນປູກແລ້ວອັນໃດກໍບໍ່ຂຶ້ນ ອັນໃດກໍບໍ່ຄັກບໍ່ງາມນະ. ອັນຫຍ້ານີ້ເພິ່ນຂຶ້ນຫຼາຍໆ. ອັນນີ້ເຮັດຮ້ານຫອມ ອີແມ່ນີ້ໄດ້ເອົາດິນຢູ່ນອກມາໄດ້ນີ້ນະ ເພິ່ນໄປເອົາດິນຢູ່ໃສເພິ່ນບຸແຫຼະ ມາໃສ່ນີ້. ສວນເກົ່າເນາະ ໜານເກົ່າ. ອັນນີ້ແມ່ນອັນນັ້ນ ອີ່ຫຍັງວະ ຜັກອີ່ຕູ່ ເພິ່ນຮື້ອອກເບິດລະ ເອົາດິນມາຖົມໃໝ່ລະ ຊິປູກຫອມປ້ອມຫອມບົ່ວຊິໃໝ່. ອ້າ ໃບອັນນີ້ຫຼາຍແທ້ວະ ຕະກີ້ຍັງຫຼາຍກວ່ານີ້ ຄິດວ່າຕາຍເບິດລະຫຍັງຊີ້ເນາະ. ມາເຫັນອີແມ່ຖາງອອກມາ ມາອີແມ່ຖາງອັນນີ້ເດ້ ແຕ່ວ່າມັນຕັດເບິດລະ. ໃບມັນຕົ້ນ ຕະກີ້ກໍຫຼາຍໆ ອັນນີ້ຕັດຖິ້ມເບິດລະ ແບບມັນປູກຫຍັງມັນກໍບໍ່ງາມຫັ້ນນະ ກໍເລີຍວ່າບໍ່ໄດ້ປູກອີ່ຫຍັງແຖວນີ້ນະ. ເດ້ ມັນເປັນດິນແຂງ ມັນເປັນດິນອັນນີ້ນະ ເດ້ໆ ຄືເຮົາຂຸດຫ້ອງນ້ຳນີ້ແຫຼະ ມັນເປັນດິນ ດິນອີ່ຫຍັງວະ ດິນແຂງ ດິນໝາກຫີນນະ ເດ້. ອັນນີ້ຫຼັງຫ້ອງນ້ຳກໍຄືຂຸດຫ້ອງນ້ຳນີ້ແຫຼະ ມັນເປັນດິນ ເປັນກ້ອນຫີນແຂງໆແບບນີ້ແຫຼະນີ້ ປູກຫຍັງໃສ່ກໍບໍ່ງາມ ນອກຈາກເອົາດິນອື່ນມາຖົມໃສ່. ເດ້ ຕົ້ນອັນນັ້ນນະ ຕົ້ນຖອນພິດຫັ້ນນະ ບໍ່ຮູ້ຊື່ມັນເນາະ ເອີ້ນແຕ່ຕົ້ນຖອນພິດ ເອີ້ນແຕ່ຫວ່ານຈອດຕົ້ນຖອນພິດ. ຢາກຮົກໆໜ້ອຍໜຶ່ງ. ນີ້ກໍເປັນຫອມແພວ ນີ້ຕົ້ນໝາກເງາະ ໝາກເງາະ. ມື້ນັ້ນອີ່ແມ່ກັບອີ່ພໍ່ມ້າງລົກເປັດກັບລົກໄກ່ ຕະກີ້ລົກໄກ່ຊິເຮັດຢູ່ນີ້. ອັນນັ້ນທຸກຄົນວ່າແມ່ນຫຍັງຫັ້ນ? ຄິດວ່າຫ້ອງນ້ຳບໍ່? ລົກໄກ່ເດ້ຫັ້ນນະ. ລົກເປັດລະແມ່ນລ້າງລະ ມ້າງລະ ບໍ່ມີເປັດລະ. ໃຫ້ລົກໄກ່ເພິ່ນ ເຮັດຄືຫ້ອງນ້ຳເລີຍ. ລະຕູບນ້ອຍນີ້ກໍມ້າງໝົດລະນີ້ ຕູບອັນທີ່ເອົາໄວ້ຈອດລົດ. ບັດນີ້ເອົານີ້ປົກເອົາ ບັດນີ້ເອົາຜ້ານີ້ມາປົກ. ເພິ່ນຊິເຮັດໃໝ່ບໍ? ບໍ່ຢາກເຮັດແບບວ່າອັນສ້າງຕັນໜ້າຫ້ອງນ້ຳຊີ້ນະ. ລະຊິມ້າງຫ້ອງນ້ຳເກົ່າ ມ້າງຫ້ອງນ້ຳເກົ່າ ເຮັດອັນເປັນແທ່ງຖັງນ້ຳຫັ້ນນະ ບໍ່ ແບບເປັນແທ່ງສູງໆ ຖັງນ້ຳຂຶ້ນເລີຍ. ເບິ່ງ ຊ່າງຕິດຮອດໃສລະ? ມື້ເພິ່ນບໍ່ມາໄດ້ສອງສາມມື້ລະເດ ຊ່າງກໍໄດ້. ໂອ້ ໂດ ຄັກເນາະ ພຸ້ນນະ ມານອນຢູ່ນີ້ເສີຍ. ເພິ່ນອັນໄປຮັບງານອື່ນ ເພິ່ນວ່າຮັບງານອື່ນມື້ໜຶ່ງວ່າຊັ້ນເດ. ອັນນີ້ສາມມື້ຜ່ານໄປ ຍັງບໍ່ເຫັນມາ. ອັນນີ້ຈະເປັນຫ້ອງອາບ. ວ້າ ຄືເບິ່ງກໍຄືວ່າລາຍຫູລາຍຕາ ເບິ່ງຢ່າງໜຶ່ງກໍຄືວ່າລາຍຫູລາຍຕາແນວໃດບຸແຫຼະ. ມີແຕ່ໂຕປາ. ທີແລກບອກແມ່ເອົາສີລ້ວນລະ ແຕ່ວ່າບໍ່ໄດ້. ຫ້ອງນີ້ຍັງເທື່ອ ຫ້ອງນີ້ຍັງບໍ່ໄດ້ຕິດ. ສະບາຍດີ ສະບາຍດີຕອນສວຍເດີທຸກຄົນເດີ. ມາເດີ ກິນນ້ຳຫວານນຳກັນ. ອັນໝາກຕາວຊື້ແຕ່ມື້ນັ້ນຫັ້ນນະ ລະສັ່ງອັນລອດຊ່ອງລະບໍ່ໄດ້ ກໍເລີຍບໍ່ໄດ້ເຮັດ. ອັນນີ້ໄດ້ໄປຊື້ຢູ່ຮ້ານມາເນາະ ຊື້ລອດຊ່ອງ ລະກໍຈະມີກະທິໃຫ້ຫັ້ນນະ ກະທິກັບນ້ຳເຊື່ອມໃຫ້ ລະກໍເລີຍເອົາມາປົນໃສ່ເອົາ ໃສ່ໝາກຕາວເຮົາເອົາເນາະ. ຕອນນີ້ກໍແມ່ນຕອນສວຍ ພັກທ່ຽງ ບໍ່ໄດ້ກິນເຂົ້າ ລະກັບມາກິນເຂົ້າຢູ່ເຮືອນ ເພາະວ່າມື້ເຊົ້າກໍບໍ່ໄດ້ກິນ. ກິນເຂົ້າແລ້ວລະກະຊິມາກິນຂອງຫວານ ກິນນ້ຳຫວານ. ແມ່ອາບນ້ຳຢູ່ ກິນຄົນດຽວຖ້າ. ມາເດີທຸກຄົນ ກິນນຳກັນເດີ ກິນນ້ຳຫວານນຳກັນເດີ. ເສຍດາຍ ຄືຊິອັນ ສັ່ງລອດຊ່ອງມາລະຊິມາຕົ້ມອັນນ້ຳເຊື່ອມກະທິເອງຫັ້ນນະ. ແຕ່ບໍ່ໄດ້ເຮັດໃຫ້ເບິ່ງເນາະ ລອດຊ່ອງບໍ່ໄດ້. ອັນນີ້ກໍຈະມີອັນ ເຂົາເອີ້ນວ່າແກ່ນອີ່ຕູ່ບໍ ເປັນເມັດນ້ອຍໆດຳໆ ນີ້ ເມັດອັນນ້ອຍໆດຳໆ ແນວນີ້ນະ ເມັດອີ່ຕູ່ຫັ້ນນະ ເຂົາເຈົ້າເອີ້ນອີ່ຫຍັງວະ? ພາສາໄທເອີ້ນຫຍັງວະ? ເມັດແມງລັກຫວາ? ບໍ່ແມ່ນເນາະ ເອີ້ນອີ່ຫຍັງວະ? ຫຼືວ່າເວົ້າຖືກຫວາ? ແລ້ວກະມີລອດຊ່ອງຂຽວ ລອດຊ່ອງຂາວ. ອັນນີ້ໄປຊື້ຢູ່ຮ້ານນ້ຳຫວານ ຮ້ານເຂົາເຈົ້າຂາຍນ້ຳຫວານ 20 ພັນ ດຽວບອກວ່າ ຈິງໆ ຊື້ເອົາກະໄດ້ຫຼາຍຢູ່ ແຕ່ວ່າຢາກເຮັດເອງຫັ້ນນະ. ຖ້າບໍ່ໄດ້ອັນລອດຊ່ອງ ໝາກຕາວນີ້ຕົ້ມຕັ້ງແຕ່ມື້ເອົາມາພຸ້ນລະ. ໝາກຕາວ ຫຼືວ່າລູກຊິດຫັ້ນເນາະ ແມ່ນ. ເອົາໃຫ້ຄອມເມັນເບິ່ງ. ຖ້າເຮົາອັນເອົາມາຕົ້ມໃສ່ ກ່ຽວກັບນ້ຳເຊື່ອມນີ້ໜ້າຈະແຊບເນາະ ມັນຈະເປັນຫວານໆ ໜຽວໆ ນະ. ອັນນີ້ມີແຕ່ຕົ້ມທຳມະດາ ແລ້ວເອົາມາໃສ່ອັນ ກັບອັນອີ່ຫຍັງກໍ ນ້ຳຫວານນີ້ລະ ມັນເປັນແບບບໍ່ຫວານປານໃດນະ ເວລາເຮົາຫຍ້ຳຫັ້ນນະ ຫຍ້ຳໝາກຕາວນະ ມັນຈະເປັນຈືດໆແດ່. ຮ້ອນ ຮ້ອນອາກາດ ໃຫ້ມາກິນຢູ່ໜ້າໂຮງແຮມ. ເຮົາເລີກໂຮງແຮມ ເກືອບ 1 ໂມງກໍໄດ້ກັບໄປໂຮງແຮມ ວ່າຂໍອະນຸຍາດເຂົາເຈົ້າອອກມາ. ມາເດີທຸກຄົນ ກິນນຳກັນ. ຕື່ນແລ້ວຫວາ ຫຼືວ່າຫຍັງ? ຄຶດຢາກແຕ່ມື້ນັ້ນລະ. ແມ່ອາບນ້ຳ ໂອ້ ແລ້ວຫຍັງ? ຕອນເຊົ້ານະ ອາກາດໜາວໆ ກັບຕອນແລງໆ ເລີ່ມເຢັນໆມາແລ້ວ. ຖ້າຕອນສວຍຕອນນີ້ລະແມ່ນ ອໍ ຄືຊິເປື່ອຍ ຮ້ອນແຮງ. ຕອນເຊົ້າມີໝອກບັກຫຼາຍໆ. ອີ່ມປາກແມ່. ອີ່ພໍ່ ພໍດີຊື້ມາແລ້ວ ອີ່ພໍ່ເອົາໄປນອກ ໄປວຽກ. ຈົ່ງໄວ້ໃຫ້ລາວ ຍັງເຕັມຖ້ວຍເລີຍນີ້. ແຕ່ວ່າອີ່ພໍ່ກໍ ດຽວນີ້ມັນບໍ່ຢາກກິນອັນຫວານແລ້ວນະ ຢ້ານອັນເບົາຫວານຂຶ້ນ. ຫວານມັນ ເປັນເບົາຫວານ ເປັນຄວາມດັນນີ້. ແຊບ. ອັນນີ້ກໍແມ່ນໂຕຫີນອັນທີ່ FC ເນາະ FC ສັ່ງນຳອັນເອື້ອຍອູ່ ນຳອ້າຍໂຕ້ຍໃຫ້ເນາະ. ກະໄດ້ອັນຫຼາຍມື້ແຫຼະ ແຕ່ວ່າບໍ່ທັນໄດ້ມາເຮັດຄລິບຂອບໃຈເນາະ. ຂອບໃຈເດີ ຂອບໃຈອັນ FC ທາງອັນຫຼວງພະບາງເດີ ຂອບໃຈທີ່ຕິດຕາມເນາະ ແລະ ຂອບໃຈທີ່ມີນ້ຳໃຈ ຂອບໃຈທີ່ເອົາຊື້ໃຫ້ ພໍດີເລີຍ ພໍດີເອົາໄວ້ໜ້າເຮືອນແບບນີ້ເລີຍ ພໍດີເອົາໄວ້ນັ່ງຫຼິ້ນເນາະ. ເປັນທີແລກເພິ່ນເອົາມາໃຫ້ ເອື້ອຍອູ່ເອົາມາໃຫ້ລະ ອັນ ເອົາໄວ້ລູບພຸ້ນ ເອົາໄວ້ກ້ອງຕົ້ນອັນໝາກເງາະຫັ້ນນະ ລະເພິ່ນເອົາມາໃຫ້ລະໜ້າໂຕະນີ້ແຕກວ່າຊັ້ນ ລະໄດ້ໄປປ່ຽນໜ້າໂຕະໃໝ່ ເຮັດໜ້າໂຕະໃໝ່ມາໃຫ້ ກະໄດ້ຫຼາຍມື້ລະ ແຕ່ວ່າຍັງບໍ່ໄດ້ອັນ ໄດ້ໃຊ້ແຫຼະເນາະ. ເພິ່ນເອົາມາໃຫ້ມື້ທີ່ອັນນັ່ງກິນເຂົ້ານຳກັນ ກິນປີ້ງເປັດມື້ນັ້ນຫັ້ນນະ ມີອ້າຍໂຕ້ຍ ມີນ້າຕົ້ນຕານ ເອື້ອຍອູ່ນະ ມາກິນເຂົ້ານຳ ເພິ່ນເອົາມາສົ່ງມື້ນັ້ນແຫຼະ ລະກະຂ້າເປັດສູ່ເພິ່ນກິນ. ແຕ່ວ່າຍັງບໍ່ໄດ້ມາເຮັດຄລິບຂອບໃຈເທື່ອເນາະ ກໍເລີຍຂອບໃຈນຳຄລິບນີ້ເລີຍຊະເນາະ. ຂອບໃຈຫຼາຍໆເດີ ແລ້ວກະຂອບໃຈທຸກຄົນເນາະ ຂອບໃຈອັນ FC ທາງຝັ່ງໄທເນາະ ແລ້ວກະຫຼາຍໆບ່ອນເນາະ ທີ່ຕິດຕາມເນາະ ທີ່ຄອມເມັນ ທີ່ໃຫ້ກຳລັງໃຈ. ສ່ວນຫຼາຍກໍເປັນຄອມເມັນທາງທີ່ດີຫຼາຍກວ່າເນາະ. ເລັກເອງກໍຈະພະຍາຍາມອັນເຮັດຄລິບເນາະ ກໍຖ່າຍ ກໍບໍ່ມີຫຍັງດອກ ຖ່າຍຊີວິດປະຈຳວັນນີ້ແຫຼະເນາະ ເຮົາເຮັດອີ່ຫຍັງກໍຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມວ່າ ວິຖີຊີວິດຂອງເຮົາເນາະ ເປັນແບບນີ້ເດີ ວິຖີຊີວິດທາງລາວເນາະ ທາງຊົນນະບົດເນາະ ເປັນແບບນີ້ເດີ ປະມານນີ້ເນາະ. ເພາະວ່າບາງຄົນກະຍັງບໍ່ຮູ້ເນາະ ຍັງບໍ່ເຄີຍເຫັນ ບໍ່ຮູ້ວ່າເປັນແບບໃດຫັ້ນນະ. ທິກເອງກະຍັງມັກເບິ່ງແບບຄລິບເຂົາເຈົ້າເຮັດທາງຝັ່ງນັ້ນຄືກັນເດ້ ຄລິບແບບຢູ່ເໜືອຢູ່ໃຕ້ ຢູ່ນັ້ນຢູ່ນີ້ນະເນາະ ແບບເຂົາເຈົ້າເຮັດແນວໃດແນວໃດ ພາສາໄທເອີ້ນແນວໃດ ຍົກຕົວຢ່າງກໍຄືແບບນີ້ເນາະ ເປັນຖ້ວຍເປັນບ່ວງເປັນຫຍັງນະ ເປັນບ່ວງຊະ ພາສາໄທເອີ້ນຊ້ອນຫວາ ຊ້ອນເນາະ ຢູ່ພາສາລາວເຮົາກໍເປັນບ່ວງ ບ່ວງຕັກແກງ ບ່ວງຕັກກິນນີ້ແຫຼະເນາະ. ມັນກະເວົ້າຄົນລະແບບເນາະ ແຕ່ອັນດຽວກັນຄວາມໝາຍ ແປວ່າອັນດຽວກັນເນາະ ແປວ່າອັນດຽວກັນ ຄວາມໝາຍຄົນລະແບບ ເອີຍ ບໍ່ແມ່ນ ເອີ້ນຊື່ຄົນລະແບບ ຄວາມໝາຍຄືກັນ ເປັນສິ່ງດຽວກັນ ເວົ້າໄປງົງເອງ. ອັນທີ່ເຮົາບໍ່ຮູ້ກໍໄດ້ຮູ້ ອັນທີ່ເຮົາບໍ່ເຫັນກໍໄດ້ເຫັນຊີ້ນະ. ທີ່ຈິງອາດຈະບໍ່ເກັ່ງພາສາໄທ ບໍ່ຖະໜັດ ກໍພໍອ່ານໄດ້ຢູ່ ພໍເວົ້າໄດ້ຢູ່ເນາະ ແຕ່ບາງຄຳສັບກໍບໍ່ໄດ້. ຄັນວ່າອ່ານນະ ບໍ່ໄດ້ບ່ອນອັນທີ່ມັນເປັນອັກສອນພະຍັນຊະນະຫັ້ນນະ ເປັນແບບວ່າຈັ່ງໃດວະ ຢ່າງເຊັ່ນຄືປະມານ ທ ຜູ້ເຖົ້າຫວາ ແລ້ວກະອີ່ຫຍັງທີ່ມັນເປັນງ່ອງແງ່ງງ່ອງແງ່ງ ຄົດໆ ລ້ຽວໆ ຫັ້ນນະ ແລ້ວມັນອ່ານບໍ່ຄ່ອຍເຂົ້າໃຈປານໃດນະ. ເພາະວ່າມັນມີອັນພະຍັນຊະນະຫຼາຍຕົວເນາະ ພາສາໄທ ພາສາລາວລະມີໜ້ອຍໂຕເດ ແລ້ວກໍມັນກໍບໍ່ມີໂຕແບບງອກແງກງອກແງກຫຼາຍໂຕນະ ອ່ານຕາມໂຕເລີຍເດ ພາສາລາວ. ມານັ່ງກິນຕໍ່ ເອີຍ ແມ່ນຈະຖືບໍ່ຄັນ ຕັກກະໂຫຼຫ້ອງນ້ຳລາຍຕາຊ້ຳ ມີແຕ່ໂຕປາເຕັມ. ເອົາເປັນສີລ້ວນບໍ່? ເອົາເປັນສີລ້ວນ ສີລ້ວນ ເພາະມັນມື່ນນະ. ເອົາໂຕຊາກໍມີ ເບິ່ງມື່ນກັນໂຕນີ້ກ່ອນ. ເອົາຕິດຫ້ອງນ້ຳມັນກໍມີໂຕຊາລະບໍ່? ໂຕນີ້ຄືວ່າຊາໆ ລະເອົາໂຕນີ້. ບໍ່ຖາມເຂົາ? ຖາມ. ເອົາໂຕຕິດຫ້ອງນ້ຳຫັ້ນແຫຼະ. ກໍຖາມເນາະ. ເດ້ ເອົາແບບນີ້ກໍໄດ້. ອັນແບບນີ້ ແບບນີ້ມັນມີຫີນດຳພ້ອມ. ເອີ ຄືບໍ່ເອົາໂຕນັ້ນເອົາ ມີດຳ ມີອັນນ້ຳຕານ. ເອີ ອັນໂຕອັນເຫັນໄອ້ອູ້ເຂົາເຮັດອັນໜ້າໂຕະຄືກັນ. ເອົາໂຕນັ້ນງາມກວ່າ. ຈັກລະ ບໍ່ລາຍຫູລາຍຕາ ອັນນີ້ເບິ່ງ ມີແຕ່ໂຕປາລາຍຫູລາຍຕາ. ຕາ ອໍ ບໍ່ໄປເລືອກ ມີໂຕແມ່ນກາງເຮືອນ. ເອົ້າ ອີພໍ່ອີແມ່ລະບໍ່ໄປເລືອກ. ວ່າຈະເອົາແນວນີ້ລະ ເພາະວ່າບໍ່ມັກໂຕສີດຳ ມິດສີດຳ ເພິ່ນວ່າ. ມັນກໍວ່າໂຕປາກໍງາມ ກໍງາມຢູ່ປາ. ງາມ ແຕ່ວ່າຕິດມາແລ້ວມັນລາຍຕາ. ປານອັນແພປູພື້ນໃຫ້ອີກ. ພະຍາງປູພື້ນໃຫ້ກັນ ສີສະຫຼັບກັນຢູ່ ລາຍຕາ. ຫົວເລີຍ ເອົາສີລ້ວນໂລດນະ ຕ້ອງເອົາລາຍ ລາຍກໍລາຍແບບຫີນອ່ອນ ລາຍອັນເດີໄປແລ້ວ ລາຍຫີນອ່ອນຫັ້ນແຫຼະ ອັນເປັນມິດຫັ້ນນະ. ສີດຳກໍງາມ ເປັນມິດ ມິດນ້ອຍໆຫັ້ນນະ. ອັນແບບທາງລຸ່ມເປັນສີໜຶ່ງ ທາງເທິງເປັນສີໜຶ່ງ ກໍງາມ. ອັນນີ້ສີດຽວລ້ວນ ແລ້ວພັດເປັນລາຍ ເປັນໂຕປາ ບັກກັນຫຼາຍໂຕ. ໂອ້ຍ ມັນຍັງມັນຍະ ຄຶມໆ. ແຕ່ບໍ່ຕິດກໍດີລະ ຄືອັນຝາ. ສີຂາວ ຄືຂອງປ້າຄຳຫັ້ນ ພື້ນມັນເປັນຊາໆ ສີຂາວ ອັນນີ້ສີຄຣີມນະ ກໍງາມ. ສີລ້ວນເບິ່ງບໍ່ເບື່ອ. ແກະບໍ່ໄດ້. ທຸບນະ. ຮະ ຊື້ມາແລ້ວກໍບໍ່ທ້ວງເນາະ ປະຕິດມາແລ້ວກໍບໍ່ທ້ວງ. ເອົ້າ ກະທ້ວງແລ້ວມັນເປັນລາຍຕາ ມັນກະເບິ່ງ. ເອົາມາກອງຫັ້ນຈັກກີ່ມື້. ເອົາ ຊິໄປຮູ້ ບໍ່ເຫັນມັນຕິດກັນຫຼາຍໆອັນແນວນີ້ເນາະ ເຫັນອັນດຽວນີ້ກໍງາມແທ້. ມັນຕິດມາມັນລາຍຕາ ກະທ້ວງ. ເຂົ້າຫ້ອງນ້ຳແລ້ວວິນຫົວ. ອີ່ມແລ້ວເດ. ຕອນນີ້ເຮົາກໍເລີກສອນເພີ່ມແລ້ວທຸກຄົນ ສອນພິເສດຫັ້ນນະ ນັກຮຽນກັບເບິດແລ້ວເນາະ. ອຸ້ຍ ຄືວ່າມີສຽງນ້ຳຫວາ ມັນລືມປິດນ້ຳຫວາ. ໂອ້ ແມ່ນແທ້ໆ ລືມ ມີສຽງນ້ຳອີກ. ລືມປິດນ້ຳ ສົງໄສແມ່ນນັກຮຽນເປີດໄວ້ລະ ນ້ຳມັນເບິດລະ ເປີດນ້ຳລະມັນອັນນັ້ນ ມັນມາ ປຶບ ເລີກສອນພິເສດແລ້ວ ບັດນີ້ຊິໄປອັນວຽກເສີມຕໍ່ ຄູຈີກະ ໄປເສີມຂາຍເລກ ໄປເສີມຂາຍເຄື່ອງຍຳ. ອັນນີ້ກໍຊິໄປເປີດຮ້ານຕໍ່ເນາະ. ຜູ້ໃດກໍໄດ້ສອນພິເສດ. ມີແຕ່ຄູຜູ້ດີ້ນລົນນະນີ້ ອັນຊິໄປເປັນນັກຮ້ອງຕໍ່. ຄິດວ່າມື້ນີ້ວັນສຸກ ທີ່ຈິງບໍ່ແມ່ນ ສຸກຫັນສາ. ປາກຈືດເລີຍ ສອນໝົດມື້ໝົດໜ້າກະນັ້ນໝົດເນາະ. ອ່ະ ບັດນີ້ອອກໄປກ່ອນ ບັດນີ້ນະ ດຽວຊິເມືອພ້ອມຫວາ ມາພ້ອມໃຜ? ດົນບໍ່ລະ? ຮະ? ເອົາ ເມືອແນວໃດຊັ້ນ? ແມ່ເມືອນີ້ໄດ້. ດຽວອອກມາກ່ອນບັດນີ້ ເລີກສອນພິເສດເບິດລະ ນັກຮຽນກໍເມືອເບິດລະບັດນີ້ ຍັງເຫຼືອແຕ່ສອນນັກຮຽນພາສາຈີນກັບນັກຮຽນພາສາອັງກິດເນາະ ເພາະວ່າອັນນັ້ນນະ ເຂົາເຈົ້າຮຽນຮອດ 8 ໂມງ 8 ໂມງແລງ. ອູ້ ຕາເວັນກໍຊິລັບຂອບຟ້າທຸກຄົນ. ໂອ້ ແສງນີ້ ອັນນີ້ເປັນເດີ່ນທີ່ລາວຊິເຮັດ ມ.ປາຍທຸກຄົນ ເພິ່ນກຳລັງຖົມດິນ ທີ່ຖ່າຍມື້ເຊົ້ານີ້ເນາະ. ບັນຍາກາດກໍຄັກໆ. ໂອ້ຍ ປາກຈືດໂພດແທ້ປະ. ອ່ະ ອອກເມືອກ່ອນທຸກຄົນ. ມື້ນີ້ເອົາລົດຈັກມາ ບໍ່ໄດ້ຍ່າງນະ ຍ່າງຫຼາຍກໍຍັງປວດຢູ່ນະ ກໍເລີຍໄດ້ເອົາແຕ່ລົດຈັກມາໂຮງຮຽນ. ເບິ່ງຕອນນີ້ ເບິ່ງແມ່ ຟ້ານະ ເປັນສີສົ້ມເລີຍທຸກຄົນ ງາມໆ. ຕອນນີ້ກຳລັງຊິ ຫາກໍມາຮອດເຮືອນແປັບດຽວ ມືດລະ ຄ່ຳລະ ຊິອອກໄປເຮັດວຽກເສີມແລ້ວບັດນີ້. ເບິ່ງແມ່ ບັນຍາກາດ ໂອ້ ກຳລັງຜ່າຟືນ. ຜ່າຟືນອັນດັງໄຟ ໄດ້ຜ່າເອົາເດ້. ນີ້ກະຊິໄດ້ອອກໄປວຽກເສີມລະ. ຄ່ຳລະ ໄວໆເນາະ ບຶດດຽວໜຶ່ງຄ່ຳລະ. ເບິ່ງທ້ອງຟ້າມື້ນີ້ງາມຂະໜາດ ເພາະວ່າມື້ນີ້ມັນຮ້ອນເດ້ເນາະ ຮ້ອນແທ້ຮ້ອນວ່າ ຟ້າກໍເປັນສີສົ້ມເລີຍ. ປິ່ນຊິໄປວຽງ. ຮະ? ປິ່ນຊິໄປວຽງ. ມື້ໃດ? ວັນເສົາ. ໄດ້ຍິນເວົ້າຢູ່ວ່າຊິໄປບຸນທາດຫຼວງນີ້ບໍ? ວັນທີ ເລີ່ມແລ້ວເນາະແມ່ເນາະ ເຂົາເລີ່ມຫຼິ້ນບຸນທາດຫຼວງລະ. ວັນທີ 5 ເປັນມື້ສຸດທ້າຍ. ອັນ ເຂົາເຈົ້າເມືອມື້ໃດ? ວັນເສົາ. ເມືອຕອນໃດ? ເມືອຕອນເຊົ້າບໍ? ເສົາ. ວັນເສົາຕອນເຊົ້າ ວ່າຊິເມືອພ້ອມ. ຖາມອີກ ເມືອວັນເສົາຫຼືວັນສຸກຕອນແລງ? ໄປອູ້ກັບໄອ້ໂຕ້ຍກໍວ່າຊິເມືອພ້ອມເຂົາເຈົ້າ ຊິໄປອັນນັ້ນ. ຮະ? ກໍວັນເສົາ ວັນເສົາຄືກັນ. ໄປບຸນທາດຫຼວງຕິ ບຸນພະທາດຫຼວງ. ຖາມເບິ່ງ. ວັນທີ 5 ນີ້ແມ່ນມື້ສຸດທ້າຍ ຍັງທັນຫຼິ້ນຢູ່. ວັນເສົາເດີ ຈັ່ງຊິເມືອ ວ່າຕາຍ ໄປເກັບຂີ້ເຫຍື້ອເຂົາ ວັນເສົາເດີ. ທຳອິດມັນວ່າມື້ໃດວະ ມື້ອີປິນ ມັນວ່າຊິໄປທິດແລ້ວນີ້ ລະເຮົາວ່າຄືໄປທິດໜ້າ ວັນບຸນທາດຫຼວງ. ມັນວ່າບຸນທາດຫຼວງມື້ໃດ ວ່າຊິໄປຫຼິ້ນບຸນທາດຫຼວງ. ເອົ້າ ຊິໄປຫຼິ້ນຫັ້ນບໍ່ຮູ້ມື້ ແລ້ວວັນທິດໜ້າກໍພໍດີໄປວັນເສົາ ວັນທິດກໍມາ. ແຕ່ແມ່ເພິ່ນວ່າວັນທິດເນີຈັ່ງຊິໄປ ປ້າໄປຫຼິ້ນບຸນທາດຫຼວງ ວັນທິດເນີຈັ່ງຊິໄປ. ຂ້ອຍເກັບຂີ້ເຫຍື້ອ ຂີ້ເຫຍື້ອກໍບໍ່ມີໃຫ້ເກັບແລ້ວແຫຼະ. ເພາະວ່າມື້ສຸດທ້າຍແມ່ນວັນທີ 5 ວັນທີ 5 ຖືກວັນຫຍັງວະ? ວັນພຸດບໍ? ເບິ່ງວັນທີ 3 ວັນພຸດ ແມ່ນບໍ່? ວັນທີ 3 ແມ່ນ ວັນທີ 3 ວັນຈັນ ວັນທີ 4 ວັນອັງຄານ ວັນທີ 5 ວັນພຸດ ແມ່ນລະ ວັນພຸດມື້ສຸດທ້າຍ. ມື້ສຸດທ້າຍຊິມີວຽນທຽນ ວຽນທຽນອ້ອມພະທາດຫຼວງ. ຢາກໄປຢູ່ມື້ສຸດທ້າຍ. ເຊົ້າກໍໃສ່ບາດ ຕອນແລງວຽນທຽນ ເຂົາແຫ່ປາສາດເຜິ້ງອີ່ຫຍັງອີກ ແຕ່ເຮົາຄືຊິບໍ່ທັນແລ້ວເນາະ ພັກວຽກບໍ່ໄດ້ຫຼາຍມື້ ໄປຖືກເສົາອາທິດເອົາ. ອອກໄປກ່ອນບັດນີ້ ຕອນເອົາເອັມມາ ເຂົາກໍມາລະ ຄິດຮອດແຮງເລີຍ. ບາຍ ຕອນນີ້ມາຮອດໝ່ອງເຮັດວຽກແລ້ວ ໝ່ອງເຮັດວຽກເສີມລະ. ເໝັນຢາງຂະໜາດເລີຍ ຢາງພາລານະທຸກຄົນ. ມື້ນີ້ເປັນມື້ເຂົາເຈົ້າຂາຍຢາງ ມື້ວັນທີ 29 ເນາະ ກາຍໄປລະ. ມື້ນີ້ເປັນມື້ເຂົາເຈົ້າຂາຍຢາງ ມື້ວານກັບມື້ນີ້ບໍ ສອງມື້ສາມມື້ເນາະ. ແລ້ວແຄມທາງນີ້ນະ ເໝັນຢາງພາລາຂະໜາດເລີຍ. ມື້ນີ້ກໍຊິມີລົດທ່ຽວຫຼາຍຢູ່ເນາະ. ເມື່ອກີ້ທ່ຽວຫຼາຍ ດຽວນີ້ບໍ່ມີ. ກໍຊິມີແບບວ່າລົດທ່ຽວບໍ່ຂາດສາຍຫັ້ນນະ. ຄັນມື້ໃດບໍ່ໄດ້ຂາຍຢາງລະແມ່ນເປັນງຽບໆຢູ່ ເປັນມິດໆງຽບໆແດ່ເນາະ. ມື້ນີ້ແມ່ນຂາຍຢາງລະແມ່ນບໍ່ງຽບເລີຍ ມີລົດທ່ຽວຕະຫຼອດ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ໄດ້ລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລ ຊ່ອງຕິກສາວລາວລ່ອງຊານແດ່ເດີທຸກຄົນ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ພະຍາຍາມຖ່າຍຄລິບໃຫ້ເບິ່ງ ໃຫ້ມັນໄດ້ຫຼາຍໆຄລິບຢູ່ທຸກຄົນ. ໄປກັນເດີ ບາຍບາຍ.